ໃນວັນທີ 3 ຕຸລາ 2025 ກະຊວງຍຸຕິທຳໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມຜົນສຳເລັດກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງຍຸຕິທຳ. ໃຫ້ກຽດເປັນປະທານຂອງສະຫາຍ ໄພວີ ສີບົວລິພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງຍຸຕິທຳ, ມີບັນດາສະຫາຍຄະນະປະຈຳຄະນະນຳກະຊວງ, ບັນດາສະຫາຍກຳມະການຄະນະບໍລິຫານງານພັກກະຊວງ, ຄະນະພັກຮາກຖານ, ຄະນະໜ່ວຍພັກຮາກຖານ ແລະ ບັນດາສະຫາຍສະມາຊິກພັກຫຼັກແຫຼ່ງເຂົ້າຮ່ວມ. ກອງປະຊຸມຄັ້ງນີ້ ຜູ້ເຂົ້າຮ່ວມໄດ້ຮັບຟັງບົດລາຍງານການເມືອງສະບັບປັບປຸງຂອງຄະນະບໍລິຫານງານພັກກະຊວງຍຸຕິທຳສະໄໝທີ 5 ຕໍ່ກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ຂອງອົງຄະນະພັກກະຊວງຍຸຕິທຳ, ແຜນພັດທະນາວຽກງານກົດໝາຍ ແລະ ຍຸຕິທຳ 5 ປີ ຄັ້ງທີ 5 ແຕ່ປີ 2026 ຫາ 2030, ບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກກະຊວງຍຸຕິທຳສະໄໝທີ 5 ຕໍ່ກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ແລະ ຄຳເຫັນໂອ້ລົມຂອງສະຫາຍນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ ຕໍ່ກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ຂອງອົງຄະນະພັກກະຊວງຍຸຕິທຳ. ອັນທີ່ເປັນພື້ນຖານກໍແມ່ນຂະແໜງການຍຸຕິທຳໄດ້ເປັນເຈົ້າການ, ມີຄວາມຮັບຜິດຊອບທີ່ຕັ້ງໜ້າໃນການຫັນແນວທາງປ່ຽນແປງໃໝ່ຂອງພັກ, ແຜນຍຸດທະສາດຂອງລັດ, ໂດຍສະເພາະແມ່ນແຜນຍຸດທະສາດກ່ຽວກັບການສ້າງລັດທີ່ປົກຄອງດ້ວຍກົດໝາຍ ມາສູ່ການປະຕິບັດຕົວຈິງທີ່ມີໝາກຜົນຕົວຈິງ ແລະ ໄດ້ສ້າງການຫັນປ່ຽນຫຼາຍດ້ານຢູ່ໃນສັງຄົມ, ເຊິ່ງເຫັນໄດ້ດ້ານທີ່ພົ້ນເດັ່ນແມ່ນການໄດ້ຍົກສູງປະສິດທິພາບໃນການເຮັດພາລະບົດບາດເປັນເສນາທິການໃຫ້ແກ່ສູນກາງພັກ ແລະ ລັດຖະບານໃນວຽກງານກົດໝາຍ ແລະ ຍຸຕິທຳ. ພາຍໃນໄດ້ມີການປັບປຸງກົງຈັກການຈັດຕັ້ງຕາມທິດກະທັດຮາກຖານ, ໄດ້ມີການປັບປຸງກ້າວໄປສູ່ຄຸນນະພາບ, ຮັບປະກັນການສ້າງພັກໃຫ້ປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ຍົກສູງຄຸນນະພາບການຊີ້ນຳນຳພາວຽກງານວິຊາສະເພາະ, ຮັບປະກັນການສ້າງ ແລະ ປັບປຸງກົດໝາຍ ກ້າວໄປສູ່ຄຸນນະພາບດີຂຶ້ນເທື່ອລະກ້າວ, ສຸມໃສ່ການເຮັດໜ້າທີ່ເປັນໃຈກາງ ແລະ ເປັນເຈົ້າການໂຄສະນາ ສ້າງສະຕິເຄົາລົບກົດໝາຍຢ່າງກວ້າງຂວາງ, ຮັບປະກັນການບໍລິການກົດໝາຍ ແລະ ຍຸຕິທຳໃຫ້ມີຄວາມວ່ອງໄວ, ໂປ່ງໃສ ແລະ ຍຸຕິທຳດີຂຶ້ນເປັນກ້າວໆ. ອັນພົ້ນເດັ່ນອີກດ້ານໜຶ່ງ, ກະຊວງຍຸຕິທຳມີການພົວພັນຮ່ວມມືກັບຫຼາຍປະເທດກ່ຽວກັບກົດໝາຍ, ເຊິ່ງເປັນການຍົກບົດບາດວຽກງານໃຫ້ສາກົນໄດ້ຮັບຮູ້ເຂົ້າໃຈ, ມີຄວາມເຊື່ອໝັ້ນຕໍ່ລະບົບຍຸຕິທຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວສູງຂຶ້ນ.